ນີ້ຊິພາພີ່ນ້ອງໄປເບິ່ງການຊື້ກັບເຂົ້າຢູ່ປະເທດໄທ ມາເບິ່ງກັນວ່າຄັ້ງໜຶ່ງຊິເບິດເງິນໄປເທົ່າໃດ. ກາບທັກທາຍສະບາຍດີ ສະຫວັດດີຄັບທຸກຄົນ. ມື້ນີ້ເຮົາຊິພາທຸກຄົນໄປຊື້ກ້ອຍມາກິນເນາະ ເປັນມື້ວັນຢຸດເດ້ ກໍຄືຢາກກິນກ້ອຍນະ. ຕອນນີ້ກໍກຳລັງຊິເດີນທາງໄປຊື້ກ້ອຍນະ ມາເບິ່ງກັນວ່າຊິເປັນຈັ່ງໃດເນາະ. ຮ້ານປະຈຳ ຮ້ານລຸງນັ້ນແຫຼະ ຖືເງິນໄປ 100 ທຸກຄົນ. ມື້ນີ້ໄປຕັດຜົມນຳ ໄປຕັດຜົມແລ້ວກະກັບມາ ໄປຊັກຜ້າແລ້ວກະຕັດຜົມເລີຍນະ ກັບມາແລ້ວກະຢາກກິນກ້ອຍ ກໍເລີຍຊິໄປຊື້ກ້ອຍ. ກ້ອຍກໍປະມານ 60 ບາດນະທຸກຄົນ 60-70 ບາດນີ້ແຫຼະ. ຊື້ກ້ອຍແລ້ວກໍຊື້ເຂົ້າໜຽວສັກສອງຫໍ່ມາ. ໂອ້ ບັນຍາກາດດີດີທຸກຄົນ ຝົນຕົກເຫັນບໍ່? ບັນຍາກາດດີແຮງ ຊ່ວງຝົນຕົກນີ້ ໂອ້ໂຫ ບ່າວບອນນີ້ມັກແຮງ ມັກຊ່ວງຝົນຕົກ ມັກລະດູຝົນ ຄິດຮອດບ້ານເລີຍ. ເພາະວ່າເມື່ອກ່ອນນະ ຢູ່ບ້ານເນາະ ຊ່ວງຝົນຕົກຈັ່ງຊີ້ ອອກໄປເກັບຫອຍເກັບກະປູ ຫຼືວ່ານອນຢູ່ຖຽງນາ ບັນຍາກາດເຢັນໆ ຢາກກັບເມືອບ້ານແລ້ວທຸກຄົນ. ບັນຍາກາດເຢັນໆ ແລ້ວກໍຕອນນີ້ກໍກຳລັງຊິເດີນທາງໄປນັ້ນເນາະ ແລ້ວກໍບ່າວບອນກໍສິ້ນເດືອນກໍຊິກັບເມືອບ້ານແຫຼະ ກັບບ້ານ ກັບໄປມີທຸລະຢູ່ບ້ານເນາະ ກໍຊິກັບບ້ານ ເພື່ອໄປເບິ່ງເຮືອນເນາະ ຊິໃຫ້ພໍ່ແບບແອ້ມເຮືອນໃຫ້ທຸກຄົນ ເພາະວ່າເຮືອນບ່າວບອນເປັນເຮືອນໃໝ່ເດ້ ປ່ອຍມາຫຼາຍປີແລ້ວ ບໍ່ທັນໄດ້ແອ້ມ ເຮັດບໍ່ແລ້ວຈັກເທື່ອເນາະ. ຊິເຮັດແລ້ວ ແລ້ວກໍມີອຸປະສັກນັ້ນນີ້ຫຼາຍຢ່າງ ກໍເລີຍວ່າຊິຕັ້ງໃຈເຮັດເຮືອນໃຫ້ມັນແລ້ວ ແລ້ວກໍຊິກັບເມືອຢູ່ບ້ານແລ້ວທຸກຄົນ. ຂໍໂຕໄປອັນນີ້ກ່ອນເດີທຸກຄົນ ໄປຊື້ກ້ອຍກ່ອນ. ນີ້ບັນຍາກາດທຸກຄົນ ດຽວເຊັດເດນກ້ອງກ່ອນ. ບັນຍາກາດມື້ວັນຢຸດເນາະ ຕອນນີ້ເປັນເວລາປະມານບ່າຍ 2 ຫາບ່າຍ 3 ເນາະ. ເປັນເວລາບ່າຍ 2 ຫາບ່າຍ 3 ເຮົາກໍຊິເດີນທາງໄປຊື້ກ້ອຍກັນເດີ້. ຊ່ວງນີ້ຝົນຕົກປ່ອຍໆເນາະ ແຕ່ບໍ່ຕົກແຮງດອກ ກໍເລີຍວ່າບໍ່ໄດ້ກາງຄັນຮົ່ມເນາະ ພາສາລາວຮຽກຄັນຮົ່ມ ພາສາໄທບໍ່ຮູ້ວ່າເອີ້ນຫຍັງ. ກ້ອຍກໍຊິໜ້າປາກຊອຍເດີ້ທຸກຄົນ ໜ້າປາກຊອຍ ຊິບໍ່ໄກດອກ ກໍຊິເດີນທາງໄປຊື້ກ້ອຍ ຢາກກິນກ້ອຍ. ຮ້ານລຸງນີ້ເປັນຮ້ານປະຈຳທີ່ເຮົາກິນ ດຽວຊິຖ່າຍເບິ່ງ. ວັນຢຸດກໍຊິປະມານນີ້ແຫຼະ ບໍ່ໄດ້ຄ່ອຍອອກໄປໃສດອກ ແທບຊິບໍ່ໄດ້ໄປທ່ຽວບໍ່ໄດ້ຫຍັງເລີຍນະ. ມາເຮັດງານຢູ່ປະເທດໄທນີ້ 4 ປີ ກໍບໍ່ໄດ້ໄປທ່ຽວ ບໍ່ໄດ້ໄປໃສນຳໝູ່ດອກ. ວັນຢຸດກໍຢູ່ຫ້ອງພັກຜ່ອນ ຊັກຜ້າ ທຳຄວາມສະອາດຫ້ອງ ປະມານນີ້ແຫຼະ. ຕັ້ງໃຈເກັບເງິນເພື່ອອະນາຄົດເຮົາເນາະ. ນີ້ກໍຊິຮອດແລ້ວທຸກຄົນ ຮອດຮ້ານແລ້ວ. ບໍ່ຮູ້ວ່າຮ້ານເພິ່ນປິດໄດ້ຫຍັງ. ສະຫວັດດີຄັບຍາຍ ຊື້ກ້ອຍນະຄັບ. ຄັບຜົມ. ຝົນຕົກ ບັນຍາກາດດີແຮງທຸກຄົນ ບັນຍາກາດດີຄັກ. ຮ້ານເພິ່ນເນາະ ຮ້ານລາບ ແລ້ວກະນັ່ງຖ້າເນາະ ນັ່ງຖ້າຈັກຄາວກ່ອນ. ຄລິບນີ້ກໍຊິເຮັດດຽວໆເລີຍນະທຸກຄົນ ເຮົາຊິບໍ່ຄ່ອຍຕັດຕໍ່ດອກ ເນື່ອງຈາກວ່າໃຊ້ໂທລະສັບ Vivo ມັນ Vivo V40 ນະທຸກຄົນ ມັນບໍ່ຄ່ອຍຕັດຕໍ່. ບາດນີ້ເຮົາຖ່າຍກັບກ້ອງ GoPro ກ້ອງ DJI ນະ ກ້ອງ Action Cam ອະ ມັນບໍ່ຄ່ອຍລື່ນປານໃດ ມັນເຮັດໃຫ້ພາບກະຕຸກ ກໍເລີຍວ່າຊິຖ່າຍເອົາແບບຣຽວໆ ບໍ່ຄ່ອຍໄດ້ຕັດຕໍ່ເນາະທຸກຄົນ. ຈັ່ງໃດກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມດ້ວຍເດີ. ຊື້ກ້ອຍ ຊິຊື້ກ້ອຍໄປກິນກາແຟ ມີຕົ້ມປາແລ້ວແຫຼະ ວັນເສົາ ວັນເສົາ. ໄປຕະຫຼາດ ດຽວມັນກໍມາເອົາ. ຕອນນີ້ເຮົາສັ່ງກ້ອຍມາກິນນຳທຸກຄົນ. ມາເອົາອີກແລ້ວ. ຫຼັງຈາກຊື້ກ້ອຍມາຮຽບຮ້ອຍທຸກຄົນ ເຮົາກໍຊິເດີນທາງໄປກິນເຂົ້າດ້ວຍກັນເລີຍເນາະ. ຈາກນີ້ໄປຫ້ອງກໍບໍ່ໄກທຸກຄົນ ໃກ້ໆກັນຢູ່ ບໍ່ໄກປານໃດ ເພາະຢູ່ ເຮົາມາຊື້ອັນນີ້ຢູ່ແຄ່ໜ້າຊອຍເຮົາເອງເນາະ ຢູ່ໜ້າປາກຊອຍເຮົາເອງ. ເຮົາມາຊື້ນີ້ກໍບໍ່ໄກນະທຸກຄົນ ຢູ່ແຄ່ໜ້າປາກຊອຍເຮົາເອງ. ນີ້ບັນຍາກາດບ້ານເມືອງເຂົາກໍຊິເປັນປະມານນີ້ແຫຼະທຸກຄົນ ບັນຍາກາດບ້ານເມືອງເຂົາກໍປະມານນີ້ແຫຼະ. ຖະໜົນເຂົາດີເດ້ ທາງເຂົ້າຊອຍກໍຍັງປູກຄອນກຣີດເບິດເດ້ ຊອຍນ້ອຍໆເດ້ທຸກຄົນ ແຕ່ເຂົາ ຖະໜົນປູກຄອນກຣີດເບິດ. ແລ້ວກະມີທີ່ລະບາຍນ້ຳ ເຫັນບໍ່? ຮ່ອງລະບາຍນ້ຳ. ອໍ ເຮົາກະມີຕູ້ຊັກຜ້າເນາະ ຕູ້ຊັກຜ້າຢູ່ນີ້ແຫຼະທຸກຄົນ ເຫັນບໍ່? ບໍ່ໄດ້ເອົາກຸນແຈມານຳ ເຂົ້າບໍ່ໄດ້ຊ້ຳ. ໂທບອກເມຍກ່ອນ ໃຫ້ເມຍມາເປີດປະຕູໃຫ້. ນ້ຳມາແຕ່ໃສວະ? ມາເປີດປະຕູໃຫ້ຜົວແດ່ ຜົວເຂົ້າບໍ່ໄດ້. ກຸນແຈບໍ່ໄດ້ຖືມາ. ໂອເຄ ໂອເຄ ດຽວລົງໄປ. ຈ້າ ຂອບຄຸນຄ່ະ. ລືມຖືກຸນແຈມາທຸກຄົນ ລືມຖືກຸນແຈມາ ໄປຊື້ກັບເຂົ້າແຕ່ລືມຖືກຸນແຈນະ. ບັນຍາກາດດ້ານຫຼັງກໍຊິເປັນປະມານນີ້ແຫຼະທຸກຄົນ. ມື້ນີ້ກິນກາເຟກໍບໍ່ໄດ້ນອນເລີຍນະ ກິນກາເຟກໍບໍ່ໄດ້ນອນເລີຍ. ນີ້ບັນຍາກາດ ເຫັນບໍ່? ໂອ້ ບັນຍາກາດດີແຮງທຸກຄົນເອີຍ. ບ້ານເມືອງເຂົາ. ດຽວຊິພາທຸກຄົນ ຖ້າກັບບ້ານຊິພາທຸກຄົນໄປຖ່າຍເບິ່ງບັນຍາກາດຢູ່ບ້ານເຮົາເນາະ ວ່າຊິເປັນແນວໃດ. ຊິພາທຸກຄົນໄປທ່ຽວຄອນພະເພັງ ດີພີເນາະ ຫຼາຍສະຖານທີ່ຂອງເຮົາ ເຮົາຊິພາທຸກຄົນໄປ. ນ້ຳຊ່ວງນີ້ ໂອ້ ນ້ຳຫຼາຍໆ ທຸກຄົນ ນ້ຳຫຼາຍແຮງ. ປາກໍຫຼາຍເດີ້ທຸກຄົນ ຢູ່ບ້ານ ປາຫຼາຍ. ເບິ່ງບັນຍາກາດ ໂຄດດີເລີຍວ່າ ຕົ້ນໝາກພ້າວ. ເຈົ້າແມ່ນຜູ້ໃດ? ເອັກສະໄຕລ໌ນີ້ນະ. ໄວ້ນີ້ແຫຼະ ເພື່ອມີຄົນຢາກໄດ້ເນາະ ເພາະວ່າຊິບແຕກຊື່ໆ ຖົງຍັງດີຢູ່ເດ້. ຊິບແຕກກໍໄມ່ເອົາແລ້ວເຮົາ ຊິບແຕກ ຊິບແຕກຊື່ໆ ຊື້ມາແຕ່ບ້ານພຸ້ນເດີ ຕົວນີ້ເດີ ຊື້ມາແຕ່ບ້ານປະມານ 120,000. ຊື້ ເຂົາອາດຈະໄປປ່ຽນຊິບແລ້ວມາຂາຍໃຫ້ເຮົາຄືນ. ຊື້ມາແຕ່ບ້ານ 120,000 ຊື້ອັນນັ້ນ ຊື້ຖົງ. ຄູມັນຕື່ນຫຼືຍັງ ວ່າຢາກໄດ້ເລກ? ບໍ່ຈັກ ບໍ່ແມ່ນນອນນຳອ້າຍມັນຢູ່ບໍ່? ຢ້ານຜົວຖິ້ມເງິນຊື້ເລກຢູ່ນີ້ ຊື້ຊື່ໆ ບໍ່ຖິ້ມຕິເນາະ ບໍ່ແມ່ນຕິ. ໂອ້ຍ ຜົວຊື້ຫຼາຍກວ່າເມຍອີກ. ເລກ ນ້ອຍກ່ອນ ອອກສະໜາມ. ໂອ້ຍ ໝໍມັນຊິອອກສະໜາມກໍຈັ່ງອັນນີ້ມັນກໍໄດ້ ບາງເທື່ອ ບອກແລ້ວວ່າ ຄັນມຶງຊິອອກສະໜາມກໍມຶງມາເຄາະຫ້ອງນີ້ເດີ ນີ້ເດ້. ບໍ່ຫຍັງດອກ ເພື່ອມັນ ມື້ຄືນນີ້ມັນໄປກິນເຫຼົ້າເມົາ. ອອກສະໜາມປະມານ 4-5 ໂມງ. ຈະໄປເຕະຕະກ້ໍ. ຜູ້ສາວມາ ສາວໜ້າສົດ ສາວສະຫວັນນະເຂດ ມາເປີດປະຕູໃຫ້. ບ່າວຈຳປາສັກ. ປະເດັນຄືແບບ ເປັນຄົນ ອາຫານທ່ຽງວັນຢຸດທຸກຄົນມື້ນີ້ ແຈ່ວບັກເຂືອເດັ່ນ ແລ້ວກະລາບ ແລ້ວກະຕົ້ມປານິນ. ແຊບບໍ່? ມາພີ່ນ້ອງກິນເຂົ້າ. ແຊບຫຼາຍ ລາບ ໝາກພິກນີ້ເຜັດເດ້. ກ້ອຍດິບ. ຕົ້ມປານິນ. ແຊບເນາະ. ຕົ້ມປານິນສົ້ມໆ. ແຈ່ວໝາກເລັ່ນ ຫຼືວ່າແຈ່ວມະເຂືອເທດ. ແຈ່ວກັບນ້ຳພິກແຕກຕ່າງກັນຈັ່ງໃດວະ? ມັນຈະຕ່າງຈາກຄົນອື່ນ. ອາຫານຢູ່ໄທຕ່າງກັນ ແຈ່ວຈະເປັນນ້ຳຈິ້ມ ແຕ່ຖ້າເປັນນ້ຳພລິກກໍຄື ໜຽວ ເປັນທຸກຢ່າງທີ່ຕຳໃສ່ພລິກ ແລ້ວກໍທຳໜຽວໆ ໜຶບ ໆ ບໍ່? ແຈ່ວກໍຄືຈະເປັນນ້ຳ